ມືອງປາກງື່ມ ນະຄອນຫຼວງວຽງຈັນ ໄດ້ມີການຈັດພິທີມອບຮັບຮອງຫົວໜ້າອົງການໄອຍະການປະຊາຊົນເຂດ 2 ປະຈຳເມືອງປາກງື່ມ. ພິທີໄດ້ຈັດຂຶ້ນໃນວັນທີ 25 ເມສາ 2025 ໂດຍການໃຫ້ກຽດເປັນປະທານຮ່ວມຂອງທ່ານ ຄຳສຸກ ແສງມີໄຊ ຫົວໜ້າອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ທ່ານ ຂັນທີ ສີວິໄລ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເຂດເລືອກຕັ້ງປະຈຳເມືອງປາກງື່ມ, ມີຄະນະປະຈຳພັກ, ຫົວໜ້າຫ້ອງການອ້ອມຂ້າງພາຍໃນເມືອງປາກງື່ມ, ຫົວໜ້າອົງການໄອຍະການປະຊາຊົນເຂດ 2 ນະຄອນຫຼວງ, ພະນັກງານລັດຖະກອນຂອງອົງການໄອຍະການປະຊາຊົນເຂດ 2 ປະຈຳເມືອງປາກງື່ມເຂົ້າຮ່ວມ. ໃນວາລະດັ່ງກ່າວ, ທ່ານ ວິທູເລດ ທວນມີໄຊ ຮອງຫົວໜ້າອົງການໄອຍະການປະຊາຊົນເຂດ 2 ປະຈຳເມືອງປາກງື່ມ ໄດ້ລາຍງານສະພາບການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາໂດຍສັງເຂບ, ເຊິ່ງມີຜົນສຳເລັດຫຼາຍໆດ້ານ. ພາຍຫຼັງໄດ້ຮັບຟັງການລາຍງານໂດຍສັງເຂບແລ້ວ, ໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ລະຫວ່າງ ທ່ານ ວິທູເລດ ທວນມີໄຊ ຮອງຫົວໜ້າອົງການໄອຍະການປະຊາຊົນເຂດ 2 ຜູ້ເກົ່າ ແລະ ທ່ານ ສຸລິຍະເດດ ມະນີວັນ ຮອງຫົວໜ້າອົງການໄອຍະການປະຊາຊົນເຂດ 2 ຜູ້ໃໝ່ປະຈຳເມືອງປາກງື່ມຢ່າງເປັນທາງການ. ໃນໂອກາດດັ່ງກ່າວ, ປະທານກອງປະຊຸມໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ ແລະ ຍັງໄດ້ເນັ້ນໃຫ້ຜູ້ຮັບໜ້າທີ່ໃໝ່ ຈົ່ງສືບຕໍ່ໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນຢູ່ໃນຄວາມຮັບຜິດຊອບຂອງຕົນ ດ້ວຍການນຳເອົາມະຕິ, ຄຳສັ່ງ, ລະບຽບກົດໝາຍ ແລະ ເອກະສານມູນເຊື້ອຂອງຊາດຂອງພັກມາເຜີຍແຜ່, ເຊື່ອມຊຶມໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ ແລະ ມີຄວາມຍຸຕິທຳໃນການປະຕິບັດໜ້າທີ່ວຽກງານບົນພື້ນຖານຫຼັກການຂອງກົດໝາຍ.